ເສັ້ນທາງເຂົ້າບ້ານໂພນວິໄສໄດ້ຮັບການຍົກລະດັບ ແລະ ສ້ອມແປງສຳເລັດແລ້ວ 30 ສ່ວນຮ້ອຍ. ທ່ານ ສະເຫຼີມໄຊ ແສງສຸລິຍະວົງ ຮອງປະທານຄະນະກຳມະການປົກຄອງເມືອງໂຂງ ແຂວງຈຳປາສັກ ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານໂພນວິໄສ ເມືອງໂຂງ ເຊິ່ງເປັນບ້ານທຸກຍາກຂອງເມືອງ. ທັງນີ້ກໍແມ່ນປະຕິບັດຕາມດຳລັດຂອງລັດຖະບານວ່າດ້ວຍມາດຖານພົ້ນທຸກ ແລະ ມາດຖານພັດທະນາ ສະບັບເລກທີ 348/ລບ ແລະ ມະຕິຂອງຄະນະປະຈຳພັກແຂວງຈຳປາສັກ ສະບັບເລກທີ 05/ຕຈພຂຈສ ລົງວັນທີ 10 ມັງກອນ 2023 ວ່າດ້ວຍການຮັບຮອງມາດຖານການສ້າງຄອບຄົວ ແລະ ບ້ານພັດທະນາປະຊາຊົນຢູ່ດີກິນດີ ແລະ ການນະໂຍບາຍຂອງຄະນະພັກ, ຄະນະກຳມະການປົກຄອງແຂວງຈຳປາສັກ ທີ່ມີໂຄງການລົງທຶນຂອງລັດ ໃນການຍົກລະດັບ ແລະ ສ້ອມແປງເສັ້ນທາງ ໂດຍນຳໃຊ້ງົບປະມານເກີນແຜນປີ 2024 ເພື່ອປົດລັອກບ້ານທຸກຍາກ. ກະຖືວ່າມື້ນີ້ກະພວກເຮົາກະໄດ້ມາຕິດຕາມໂຄງການກໍ່ສ້າງເສັ້ນທາງເຂົ້າບ້ານໂພນວິໄສເນາະ, ກະເຊິ່ງບ້ານໂພນວິໄສກະເປັນບ້ານໜຶ່ງທີ່ຂຶ້ນກັບກຸ່ມຫາດຊາຍຄູນ ເມືອງໂຂງເນາະ, ກະຜ່ານການປະເມີນຕາມດຳລັດ 348 ເນາະ, ມາດຖານພົ້ນທຸກ ກະຖືວ່າບ້ານດັ່ງກ່າວກະຍັງຂາດຢູ່ມາດຖານໜຶ່ງຢູ່ໃນແປດມາດຖານ ກະຄືການຄົມມະນາຄົມ ບໍ່ສາມາດໄປມາສະດວກໄດ້ສອງລະດູຫັ້ນແຫຼະເນາະ. ສະນັ້ນແລ້ວ ຜ່ານມາ ອົງການປົກຄອງເມືອງ ກໍຄືຄະນະພັກຄະນະນຳ ກໍໄດ້ເອົາໃຈໃສ່ເນາະ ສຸມໃສ່ຢູ່ໃນການແກ້ໄຂບັນຫາດັ່ງກ່າວເນາະ ເພື່ອໃຫ້ເສັ້ນທາງດັ່ງກ່າວໄດ້ເຂົ້າຮອດບ້ານປະຊາຊົນຫັ້ນແຫຼະເນາະ. ກະເຊິ່ງຢູ່ໃນປີນີ້ກໍເປັນໂອກາດດີທີ່ວ່າ ທັງຄະນະພັກຄະນະນຳຂອງແຂວງໄດ້ນຳໃຊ້ເງິນເກີນແຜນປີ 2024 ນີ້ເຂົ້າມາເພື່ອກໍ່ສ້າງເສັ້ນທາງດັ່ງກ່າວເນາະ. ກະເຊິ່ງປັດຈຸບັນນີ້ເນາະ ຖືວ່າການກໍ່ສ້າງເສັ້ນທາງຜ່ານການປະເມີນຕົວຈິງ ກະຖືວ່າໄດ້ຢູ່ 30 ເປີເຊັນເນາະ. ກະຄາດວ່າບໍລິສັດຜູ້ຮັບເໝົາກໍຈະສືບຕໍ່ໃຫ້ສຳເລັດຢູ່ໃນທ້າຍເດືອນທີ 2 ນີ້ເນາະ, ເພາະວ່າບັນຫາຜ່ານມາຢູ່ໃນການກໍ່ສ້າງ ກະພວກເຮົາກໍພົບກັບບັນຫາເລື່ອງສະພາບອາກາດເນາະ, ການເຂົ້າເຖິງບໍ່ດິນອີ່ຫຍັງຕ່າງໆເນາະ, ອັນນີ້ນີ້ກໍເປັນບັນຫາ. ສະນັ້ນແລ້ວ ອີງໃສ່ແນວທາງຂອງພັກ ກໍຄືຂອງເມືອງພວກເຮົາເນາະ ເພື່ອຊຸກຍູ້ສົ່ງເສີມບ້ານດັ່ງກ່າວນີ້ແຫຼະເນາະ ໃຫ້ມີການພັດທະນາ. ພວກເຮົາກໍໄດ້ເອົາໃຈໃສ່ຢູ່ໃນການຫັນລົງກໍ່ສ້າງຮາກຖານພັດທະນາຊົນນະບົດຮອບລ້ານແຫຼະເນາະ ຕາມທິດສາມສ້າງເນາະ ຕາມສີ່ໃນສີ່ຄາດໝາຍຫັ້ນເນາະ, ໂດຍສະເພາະລະແມ່ນສຶກສາອົບຮົມການເມືອງແນວຄິດ, ການສ້າງໜ່ວຍພັກປອດໃສໃຫ້ເຂັ້ມແຂງໜັກແໜ້ນເນາະ, ສ້າງອົງການປົກຄອງບ້ານໃຫ້ມີຄວາມເຂັ້ມແຂງເນາະ ແລ້ວກໍສົ່ງເສີມການຜະລິດ ການປູກການລ້ຽງຂອງພໍ່ແມ່ປະຊາຊົນເນາະ. ພິເສດແມ່ນປີນີ້ນີ້ ເມືອງພວກເຮົາໄດ້ມີໂຄງການຂອງ WF ທີ່ເຂົ້າໄປຈັດສັນເນາະ ວາງແຜນທີ່ດິນເນາະ ຂອງບ້ານ ຖືວ່າໄດ້ສຳເລັດເນາະ ຕາມປະເພດດິນຂອບເຂດຂອງບ້ານຕ່າງໆເນາະ, ໂດຍສະເພາະແມ່ນດິນຂອບເຂດດິນປູກຝັງລ້ຽງສັດເນາະ ຂອບເຂດປ່າສະຫງວນອີ່ຫຍັງຕ່າງໆເນາະ ພວກເຮົາໄດ້ມີການຈັດສັນລະອຽດຫັ້ນແຫຼະເນາະ. ອັນນີ້ນີ້ກໍເປັນບ່ອນອີງໜຶ່ງຢູ່ໃນການພັດທະນາບ້ານຫັ້ນເນາະ, ໂດຍສະເພາະແມ່ນທ່າແຮງຂອງບ້ານກໍແມ່ນມັນຕິດພັນກັບການປູກການລ້ຽງເນາະ. ອັນນີ້ນີ້ພວກເຮົາກໍພະຍາຍາມຈະສ້າງກຸ່ມການຜະລິດໃຫ້ຫຼາຍຂຶ້ນເນາະ, ຈາກການຜະລິດແບບກະແຈກະຈາຍ ກໍໃຫ້ມີການລວມສູນຕັ້ງເປັນກຸ່ມຫຼາຍຂຶ້ນເນາະ, ແລ້ວກໍຕິດພັນກັບກໍ່ສ້າງເສັ້ນທາງນີ້ ກໍຖືວ່າຈະສະດວກໃນການຊື້ຂາຍ ຂົນສົ່ງຜົນຜະລິດກະສິກຳຂອງປະຊາຊົນເນາະ ໄປມາຫາສູ່ ໄປໂຮງໝໍໂຮງຮຽນກໍສະດວກສະບາຍຂຶ້ນເນາະ. ເຈົ້າ ໄລຍະທາງນີ້ກໍ 7.5 ກິໂລແມັດເນາະ, ມູນຄ່າກໍ່ສ້າງທັງໝົດ 4 ຕື້ 47 ລ້ານກີບເນາະ. ເຈົ້າ. ທ່ານ ວຽງໄຊ ອ້ວນອະໄພວົງ ຕາງໜ້າບໍລິສັດລັດວິສາຫະກິດກໍ່ສ້າງຂົວທາງ ແລະ ຕິດຕັ້ງໄຟຟ້າຄົບວົງຈອນໄຊສົມບູນ ກ່າວໃຫ້ຮູ້ວ່າ ໂຄງການຍົກລະດັບ ແລະ ສ້ອມແປງເສັ້ນທາງດິນແດງເຂົ້າບ້ານທຸກຍາກ ແຍກທາງ 13 ໃຕ້ ເຂົ້າບ້ານນາເຊືອກ ບ້ານໂພນວິໄສ ເມືອງໂຂງ ແຂວງຈຳປາສັກ ມີຄວາມຍາວ 7.5 ກິໂລແມັດ, ກວ້າງ 5 ແມັດ. ທາງບໍລິສັດຂອງພວກເຮົາແມ່ນໄດ້ລົງມືຈັດຕັ້ງປະຕິບັດມາແຕ່ວັນທີ 20 ຕຸລາ 2025 ຈົນຮອດປັດຈຸບັນນີ້ມີຄວາມຄືບໜ້າ ທີ່ໄດ້ກວດກາປະເມີນຜົນໄປແລ້ວ 30 ສ່ວນຮ້ອຍ ແລະ ມູນຄ່າການກໍ່ສ້າງຈຳນວນ 4 ຕື້ກວ່າກີບ. ໃນນາມຜູ້ຮັບເໝົາໂຄງການຍົກລະດັບສ້ອມແປງເສັ້ນທາງ ແດງເຂົ້າບ້ານທຸກຍາກ ແຍກທາງ 13 ໃຕ້ເຂົ້າບ້ານນາເຊືອກ ບ້ານໂພນວິໄສ ເມືອງໂຂງ ແຂວງຈຳປາສັກ ມີຄວາມຍາວ 7.5 ກິໂລແມັດ ກວ້າງ 5 ແມັດ. ທາງບໍລິສັດຂອງພວກເຮົາແມ່ນໄດ້ລົງມືຈັດຕັ້ງປະຕິບັດມາແຕ່ວັນທີ 20 ເດືອນ 10 2025 ຈົນຮອດປັດຈຸບັນນີ້ ມີຄວາມຄືບໜ້າທີ່ໄດ້ກວດປະເມີນຜົນໄປແລ້ວ 30% ຂອງມູນຄ່າສັນຍາຈຳນວນ 4 ຕື້ 47 ລ້ານກີບ. ໃນນີ້ການຈັດຕັ້ງປະຕິບັດຍົກລະດັບການສ້ອມແປງທັງໝົດ ຖ້າທຽບໃສ່ແຜນປະຕິບັດວຽກປະຈຳເດືອນ ແມ່ນມີຄວາມຊັກຊ້າ ຍ້ອນວ່າສະພາບດິນຟ້າອາກາດບໍ່ເອື້ອອຳນວຍ, ມີຝົນຕົກຫຼາຍເຮັດໃຫ້ນ້ຳຂັງ, ເຮັດວຽກສະໜາມພົບຄວາມຫຍຸ້ງຍາກຢູ່. ດັ່ງນັ້ນ ໃນນາມຕາງໜ້າໃຫ້ບໍລິສັດ ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າຈະສືບຕໍ່ຈັດຕັ້ງປະຕິບັດໂຄງການຍົກລະດັບເສັ້ນທາງດິນແດງເຂົ້າບ້ານທຸກຍາກໃຫ້ສຳເລັດໃນທ້າຍເດືອນ 2 2026. ທີ່ໄດ້ກວດກາປະເມີນຜົນໄປແລ້ວ 30% ແລະ ມູນຄ່າກໍ່ສ້າງຈຳນວນ 4 ຕື້ກວ່າກີບ. ທ່ານ ແອ ຄົມ ຄຳຫວາ ເລຂາພັກບ້ານ ນາຍບ້ານໂພນວິໄສ ກ່າວວ່າ ທາງອົງການປົກຄອງບ້ານກໍຄືປະຊາຊົນພາຍໃນບ້ານ ພ້ອມໃຫ້ການອຳນວຍຄວາມສະດວກແກ່ໂຄງການກໍ່ສ້າງເສັ້ນທາງ. ບ້ານເຮົາທີ່ປະກອບເປັນບ້ານທຸກຍາກ ກໍເປັນບ້ານທີ່ຫ່າງໄກຈາກບ່ອນຊື້ບ່ອນຂາຍ ແລ້ວກໍມີແຕ່ວ່າເຮັດນາ ອາຊີບມີແຕ່ເຮັດນາກິນ ແລ້ວກໍບໍ່ພໍວ່າຊິໄດ້ຂາຍ ກໍພໍແຕ່ວ່າແກ້ໄຂຈັກເລັກຈັກໜ້ອຍເທົ່ານັ້ນແຫຼະ. ສ່ວນຫຼາຍກໍແມ່ນອຶດເຂົ້າ. ຄວາມຫຍຸ້ງຍາກຂອງປະຊາຊົນນີ້ກໍຫຍຸ້ງຍາກຫຼາຍ ຫຼາຍອີ່ຫຼີ ໃນການເຂົ້າໂຮງຮຽນກໍມັນຮອດແຕ່ ປ.5 ຢູ່ບ້ານ ແລະ ໃນການເຈັບເປັນ ຫຼືວ່າໄຂ້ໜາວກໍຢາກເສຍຊີວິດ ກໍຍ້ອນພະຍາດທີ່ວ່າເຮົາໄປມາບໍ່ໄດ້ ຍາມຝົນ ຄັນຍາມແລ້ງກໍພໍບືນໄປໄດ້ ຂັ້ນເທິງທີ່ວ່າແລ້ວມາຊ່ວຍເຫຼືອທາງບ້ານຂ້າພະເຈົ້າເນາະ ແລ້ວກໍນ້ຳນອງຄອງຖ້າຢູ່ຊີ້ແຫຼະ ຈົນກວ່າວ່າຊິໄດ້ຫັ້ນແຫຼະເນາະ. ແຕ່ກໍດີອົກດີໃຈໝົດທຸກຜູ້ທຸກຄົນແຫຼະ ມີໃບໜ້າຍິ້ມແຍ້ມແຈ່ມໃສ ໃຜກໍດີອົກດີໃຈ ຕື່ນເຕັ້ນວ່າຊິໄດ້ທາງວ່າຊັ້ນຊະ. ແຕ່ບໍ່ມີທາງນີ້ ການເດີນທາງຂອງພໍ່ແມ່ປະຊາຊົນນີ້ ກໍແມ່ນຈຸດເປົ້າໝາຍ ກໍແມ່ນການເຈັບເປັນ ໃນຊ່ວງໄລຍະຊ່ວງຝົນ ເດືອນ 9 10 11 ນີ້ກໍຖືວ່າໄດ້ຮັບຄວາມທໍລະມານຫຼາຍ. ໂດຍ ຈັ່ງຊັ້ນຈັ່ງວ່າ ຄັນວ່າພໍ່ແມ່ຝັ່ງລາວຂັ້ນເທິງເຫັນດີວ່າ ເຮັດທາງເຂົ້າໂພນວິໄສ ຜູ້ຂ້າກໍເຫັນດີນຳຫຼາຍ ເຫັນດີຫຼາຍ. ໂດຍ ຢ່າງໜ້ອຍກໍມີທາງດີ. ກະຊິພັດທະນາຄອບຄົວເນາະ ເວົ້າເລື່ອງດ້ານເສດຖະກິດກະແບບເຮັດນານີ້ແຫຼະເປັນຫຼັກ ທີ່ວ່າປຸກລະດົມກັນເຮັດນາ ແລະກະເປັນສວນ ກະບໍ່ແມ່ນເປັນອາຊີບເນາະ ມີແຕ່ນາເປັນຊີບເປັນຕົ້ນວ່າຊັ້ນຊະ ກະຊິປຸກລະດົມກັນປູກໄມ້ທຳມະຊາດນີ້ແຫຼະ ພໍເຮັດສ່ຳແກ່ຄອບຄົວ ຫຼືວ່າບໍ່ໃຫ້ຂາດເຂີນແຫຼະ ຈຸດໜັກກໍແມ່ນນາເນາະ ເຮັດນາເອົາເຂົ້າ.